ເອົາ ມື້ນີ້ເຮົາມີສິນຄ້າໂຕໃໝ່ເຂົ້າມານຳສະເໜີ. ອັນທີ່ຈິງແລ້ວເພິ່ນຫໍ່ກ່ອງມາຢ່າງດີແຫຼະ ແຕ່ວ່າເພິ່ນຫໍ່ເປັນສອງກ່ອງສັ້ນຊ້ອນກັນ. ເຮັດຜິວມີນທີ່ເຮົາໂພສຂາຍຢູ່ໃນເພຈນັ້ນລະ. ບໍ່ແມ່ນ ASUS ROG ຂໍໂທດ ແມ່ນເຮັດຜິວມີນ ASUS ROG. ນີ້ເບິ່ງຕົ້ນສະພາບເຄື່ອງ ມາພ້ອມກັບກ່ອງ. ດຽວເບິ່ງຂ້າງໃນຂອງກ່ອງກ່ອນວ່າມີຫຍັງແດ່ໃນກ່ອງ. ໂອເຄ ນີ້ມີສາຍສາກ ສາຍສາກກໍ ASUS ແທ້ ແລ້ວກໍມີສາຍສາກ ແລ້ວກໍຫຍັງອີກນີ້ ມີສາຍສາກ ມີອັນນີ້ອີກ ເດີ ແປັບໜຶ່ງ ຫຍັງນີ້ ໂອ້ ມີສາຍສາກກັບສັນຍະລັກຂອງ ASUS ຢູ່ນີ້ ຖ້າຊິຕິດໃສ່ເດີ ຕິດສາຍສາກນີ້ບໍ່? ອັນນີ້ ໃບອັນນີ້ເພິ່ນມາໃຫ້ ມັນໃບຫຍັງນີ້? ເດີ ໃບຫຍັງນີ້? ໂອ້ ຄູ່ມືການໃຊ້ງານ ເງື່ອນໄຂການຮັບປະກັນ. ໂອເຄ ອັນນີ້ໂຕເຄື່ອງ ໂຕເຄື່ອງ ເບິ່ງສະພາບຂ້າງຫຼັງ ເບິ່ງສະພາບໂດຍລວມຂ້າງຫຼັງ. ໂອເຄ ນີ້ເຫັນບໍ່ ສັນຍະລັກຂອງ ASUS ROG. ເບິ່ງສະພາບໂດຍລວມຂ້າງຫຼັງ ແລ້ວກະເບິ່ງທາງຂ້າງ ເບິ່ງທາງຂ້າງ ເບິ່ງ ດຽວໂຟກັສໂຕນີ້. ໂອເຄ ນີ້ຊື້ຈາກແອດໄວ. ໂອເຄ ດຽວເປີດຂຶ້ນມາບາດນີ້ ເປີດຂຶ້ນໄປ. ໜ່ວຍນີ້ນີ້ ເພິ່ນໃສ່ Windows 7 Windows 10 ມາໃຫ້. ເບິ່ງເດີ ຄີບອດນີ້ຈະເປັນຄີບອດໄຟ ເປັນຄີບອດ ເປັນຄີບອດໄຟ ເປັນຄີບອດໄຟ. ຢູ່ໃນນີ້ Core i7 Generation ຫຼືວ່າ Gen 6 Generation ທີ 6. ກາດຈໍ NVIDIA GeForce 960M 960M. ບາດນີ້ມາເບິ່ງສະເປັກຂ້າງໃນບາດນີ້ ເບິ່ງສະເປັກຂ້າງໃນເດີ. ໂອເຄ ເບິ່ງສະເປັກຂ້າງໃນ ເຂົ້າໄປເຫັນບໍ່? ມັນມີແສງແຟລຊ ບໍ່ ຊູມເຂົ້າມາເລີຍ. ອັນ Core i7 670M 6700HQ ຄື Core i7 Gen 6 Generation ທີ 6 ນັ້ນແຫຼະ. ທີນີ້ມາເບິ່ງສະພາບກາດຈໍ ແຣມເທົ່າໃດ? ໂອ້ ດຽວເບິ່ງແປັບໜຶ່ງ ເບິ່ງແຣມກັນເດີ. ແຣມ 16 ກິກ ເຫັນບໍ່? ແຣມ 16 ກິກ ແຣມ 16.0 ກິກ ກໍຄືແຣມ 16 ກິກນັ້ນແຫຼະ ເຄື່ອງນີ້. ມາເບິ່ງກາດຈໍບາດນີ້. ດຽວ ດິສເພກາດຈໍ ເບິ່ງ HD ກຣາຟິກ 530 ແລ້ວກໍ GeForce 960M ຖືກຕ້ອງຕາມທີ່ສະເປັກທີ່ສະແດງ. ຮາດດິສບາດນີ້ ຮາດດິສນີ້ 1000 ກິກ 1000 ກິກ ເພິ່ນແຈ້ງມາວ່າເປັນຮາດດິສ 1000 ກິກ. ໂອເຄ 1000 ກິກລະ ກໍຖືວ່າຄັກ. ເອົາ ມາເບິ່ງກ່ອງແຕ່ລະກ່ອງບາດນີ້ ເພິ່ນແຖມມາໃຫ້ມີຫຍັງແດ່. ໃນກ່ອງນີ້ນີ້ເປັນຫຍັງ? ແກະເຂົ້າໄປ ແກະກ່ອງເຂົ້າໄປ ແກະກ່ອງເຂົ້າໄປ. ໂອ້ ອັນນີ້ມີຕົວເຊື່ອມຫູຟັງ ສຽບເຂົ້າໄປ ແລ້ວກໍຕໍ່ອີກ ຕໍ່ຫູຟັງ. ດຽວນີ້ມີໃບປະກັນ ແກະເປີດເບິ່ງ ເປີດເບິ່ງໜ້ອຍ. ອັນນີ້ມີໃບປະກັນ ມີໃບປະກັນເດ້ ໃບຮັບປະກັນຂອງເຂົາເຈົ້າຢູ່ໃນນີ້ຄັກແນ່ ເຊັນຄັກແນ່ ມີໃບປະກັນຄັກແນ່. ອ້າວ ກ່ອງໂຕນີ້ບາດນີ້ ກ່ອງໂຕນີ້ຈະເປັນ ດຶງອອກ ດຶງອອກ ເປັນຫູຟັງ ເປັນຫູຟັງ ເປັນຫູຟັງຂອງສັນຍະລັກເອຊຸສ ເຫັນບໍ່? ເປັນຫູຟັງເກມມິງ ເປັນຫູຟັງເກມມິງ ສັນຍະລັກຂອງເອຊຸສເລີຍນະ. ນີ້ຍັງໃໝ່ໆ ຢູ່ໃນກ່ອງຢູ່ ຍັງຢູ່ໃນກ່ອງ. ອັນນີ້ກໍມີໄມ ມີຫຍັງພ້ອມໃຫ້ເດ້ ຕົວນີ້ອີກເດ້ ມີໄມ ມີຫຍັງພ້ອມ ໃຫ້ພ້ອມ ມີໄມ ມີສາຍຫຍັງໃຫ້ຄັກໆ ແນ່ ຄົບຊຸດ. ເຄື່ອງນີ້ ເກມມິງຕົວນີ້ນະ ເຮົາຂາຍ 7,750,000 ກີບ. ຖ້າຜູ້ໃດສົນໃຈ ກໍຕິດຕໍ່ມາຕໍ່ລອງລາຄາໄດ້ ເຮົາສາມາດທີ່ຈະຫຼຸດລາຄາໄດ້. ສະເປັກທີ່ເຮົາມາຂາຍຢູ່ໃນຮ້ານກໍມີໜ່ວຍນີ້ແຫຼະ ສູງກວ່າໝູ່ ກໍມີໜ່ວຍນີ້ແຫຼະ ສູງກວ່າໝູ່. ແຣມ 16 ກິກ ແລະ Core i7 ເຈເນີເຣຊັນທີ 6 ຫຼືວ່າເຈນ 6 ເດີ. ຖ້າຜູ້ໃດສົນໃຈກໍຕິດຕໍ່ມາ. ເຄື່ອງນີ້ສະພາບນີ້ຄືເປັນເຄື່ອງມືໜຶ່ງເລີຍແຫຼະ ຍັງໃໝ່ໆ ເລີຍແຫຼະ. ເຄື່ອງນີ້ປະກັນເຫຼືອຢູ່ປະມານປີ 9 ເດືອນ ປີໜຶ່ງກັບ 9 ເດືອນ ປະກັນສູນເອຊຸສແບບອິນເຕີເນຊັນແນລ ໝາຍຄວາມວ່າສົ່ງສູນໄດ້ ເອຊຸສໄດ້ທົ່ວໂລກເລີຍ. ຖ້າລູກຄ້າຜູ້ໃດສົນໃຈກໍຕິດຕໍ່ມາ ເຮົາ ສິນຄ້າມາເຖິງຮ້ານແລ້ວ ພ້ອມສົ່ງເດີ. ຜູ້ໃດສົນໃຈກໍຕິດຕໍ່ມາເລີຍ.